ຄະນະຮັບຜິດຊອບໂຄສະນາກ່ຽວກັບໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຫຼື ລົດເມດ່ວນ BRT ສືບຕໍ່ລົງໂຄສະນາ ແລະ ຈັດກິດຈະກຳຖາມຕອບ ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບໂຄງການລົດເມດ່ວນໃຫ້ແກ່ນ້ອງໆນັກຮຽນ ມສ ໜອງບອນ. ເພື່ອເປັນການສ້າງຂະບວນການໃຫ້ແກ່ການສະເຫຼີມສະຫຼອງວັນສຳຄັນທາງປະຫວັດສາດຂອງຊາດ, ຂອງພັກ, ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ແລະ ເສີມຂະຫຍາຍການພັດທະນານະຄອນຫຼວງວຽງຈັນໃນໄລຍະໃໝ່ ໃຫ້ປາກົດຜົນເປັນຈິງເປັນກ້າວໆ, ເປັນຕົ້ນແມ່ນການພັດທະນາດ້ານພື້ນຖານໂຄງລ່າງ ຫັນໄປສູ່ທັນສະໄໝ. ສະນັ້ນ, ອີງຕາມແຜນການໂຄສະນາອົບຮົມນະຄອນຫຼວງວຽງຈັນ ລົງໃນວັນທີ 10 ກຸມພາ 2026 ເພື່ອສ້າງຄວາມຮັບຮູ້ ແລະ ຄວາມເຂົ້າໃຈໃຫ້ແກ່ປະຊາຊົນຊາວນະຄອນຫຼວງວຽງຈັນ ກໍຄືຖັນແຖວຄູອາຈານ ແລະ ນ້ອງນັກຮຽນຮູ້ປັນຍາຊົນ, ເຊິ່ງຈະມີການສັນຈອນຕາມເສັ້ນທາງ ແລະ ນຳໃຊ້ໂຄງການລົດເມດ່ວນ BRT ຢ່າງຖືກຕ້ອງ, ສອດຄ່ອງ ແລະ ເປັນເອກະພາບ. ສະນັ້ນ, ຄະນະຮັບຜິດຊອບໂຄສະນາໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຈຶ່ງໄດ້ສົມທົບກັບຫຼາຍພາກສ່ວນລົງໂຄສະນາເຜີຍແຜ່ກ່ຽວກັບການຂັບລົດເມດ່ວນ BRT ຢູ່ຕາມໂຮງຮຽນແຫ່ງຕ່າງໆ, ຢູ່ຕາມລຽບເສັ້ນທາງລົດເມດ່ວນ ແລະ ໃນວັນທີ 6 ມີນາ 2026 ນີ້, ຄະນະຈຶ່ງໄດ້ລົງສືບຕໍ່ລົງໂຄສະນາ ແລະ ຈັດກິດຈະກຳຮ່ວມກັບນ້ອງໆຢູ່ໂຮງຮຽນ ມສ ໜອງບອນ ໂດຍການນຳພາຂອງທ່ານ ປະທຸມພອນ ຊາມົນຕີ ຄະນະໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ, ທ່ານພັນໂທ ຫຼຽນໄຊ ມົງພົນຄຳ ຫົວໜ້າກອງໂຄສະນາ ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ, ເຂົ້າຮ່ວມໂດຍອາຈານ ສາຍສະໝອນ ໄຊຍະຈັກ ອຳນວຍການໂຮງຮຽນ ມສ ໜອງບອນ ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ກິດຈະກຳຄັ້ງນີ້ ບັນດາຄູອາຈານ ແລະ ນ້ອງນັກຮຽນທີ່ເຂົ້າຮ່ວມ ໄດ້ຮັບຟັງການເຜີຍແຜ່ເອກະສານກ່ຽວກັບຄວາມໝາຍຄວາມສຳຄັນຂອງໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຫຼື ລົດເມດ່ວນ BRT ແລະ ເອກະສານກ່ຽວກັບການນຳໃຊ້ເສັ້ນທາງທີ່ມີການປັບປ່ຽນທິດການສັນຈອນໃໝ່ ຕາມເສັ້ນທາງຈຳນວນເກົ້າເສັ້ນໃນໃຈກາງນະຄອນຫຼວງວຽງຈັນ. ພ້ອມທັງສ້າງກິດຈະກຳໃຫ້ນ້ອງນັກຮຽນໄດ້ມີສ່ວນຮ່ວມໃນການຖາມຕອບກ່ຽວກັບໂຄງການ ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈຈະແຈ້ງຊັດເຈນກ່ຽວກັບການບໍລິການ ແລະ ການປະຕິບັດລະບຽບຈະລາຈອນ ເພື່ອຫຼຸດຜ່ອນການເກີດອຸບັດຕິເຫດຕາມທ້ອງຖະໜົນ ແລະ ຫັນມາຊົມໃຊ້ລົດເມສາທາລະນະໃຫ້ຫຼາຍຂຶ້ນ, ຫຼຸດຜ່ອນຄວາມແອອັດຂອງການສັນຈອນຕາມເສັ້ນທາງໃນຕົວເມືອງ, ໂດຍເລີ່ມຕົ້ນຈາກນ້ອງນັກຮຽນໃຫ້ຫັນມາຊົມໃຊ້ຫຼາຍຂຶ້ນ, ເຊິ່ງໂຄງການລົດເມດ່ວນ BRT ແມ່ນຈະໄດ້ເລີ່ມເປີດໃຫ້ບໍລິການໃນວັນທີ 10 ມີນາທີ່ຈະມາເຖິງນີ້.